ອັນນີ້ຊິສາທິດວິທີການນຳໃຊ້ໂປຣແກຣມ ImageJ ເຂົ້າໃນການວິເຄາະ ຫຼືວ່າຄິດໄລ່ຫາເນື້ອທີ່ຂອງການແຕກໃນການອົບໄມ້ ວ່າມັນມີເນື້ອທີ່ເທົ່າໃດ. ໂປຣແກຣມນີ້ແມ່ນໂປຣແກຣມ Open Source ມີຊື່ວ່າ ImageJ. ອັນນີ້ຄືເປັນໂຟລເດີ ຈະບໍ່ໄດ້ຕິດຕັ້ງເຂົ້າໃນຄອມພິວເຕີ ແຕ່ວ່າເຮົາຄລິກເຂົ້າໄປ ຈະເຫັນໄອຄອນຕົວນີ້ imagej.exe. ດັບເບິນຄລິກໃສ່ໂປຣແກຣມຕົວນີ້ ຈະປາກົດມີໂປຣແກຣມຂອງມັນອອກມາເປັນລັກສະນະແບບນີ້. ກ່ອນທີ່ຈະນຳໃຊ້ຕົວນີ້ ເຮົາກະກຽມຮູບໄວ້ສາກ່ອນ, ແຕ່ສິ່ງສຳຄັນເຮົາເຂົ້າໄປເບິ່ງ ສຳຫຼວດເບິ່ງຮູບຕົວນີ້ ແລ້ວສຳຄັນເຮົາຕ້ອງ ກ່ອນທີ່ຈະຖ່າຍຮູບຕົວນີ້ໃຫ້ ເຮົາຕ້ອງໝາຍໄລຍະຂອງຮູບນີ້ກ່ອນວ່າ ແຕ່ນີ້ຫານີ້ມັນມີຄ່າເທົ່າໃດ. ອາດຈະເປັນຊັງຕີກໍໄດ້ ແຕ່ວ່າເພື່ອຄວາມລະອຽດຕ້ອງໃຊ້ເປັນມິນລີ. ຫຼັງຈາກເຮົາເປີດໂປຣແກຣມຕົວນີ້ຂຶ້ນມາ ເຮົາພຽງແຕ່ຈັບເອົາຮູບຕົວນີ້ໄປໃສ່ໃນໂປຣແກຣມຕົວນີ້ ມັນກໍຈະແລ່ນຂຶ້ນມາເອງ. ລະຖ້າບຶດດຽວ ເພາະວ່າໄຟລ໌ຂອງເຮົາມັນໄຟລ໌ໃຫຍ່. ໃນເມື່ອເຮົາໄດ້ຕົວນີ້ແລ້ວ ກ່ອນອື່ນໝົດ ສິ່ງສຳຄັນຄືເຮົາຕ້ອງໄປເຊັດສະເກວ ໝາຍຄວາມວ່າໃຫ້ໂປຣແກຣມນີ້ຮູ້ຈັກວ່າໄລຍະແຕ່ນີ້ຫານີ້ມັນມີຄ່າເທົ່າໃດ ແລ້ວເຮົາຈຶ່ງສາມາດດຳເນີນການຄິດໄລ່ໃນຂັ້ນຕໍ່ໄປ. ວິທີການເຊັດສະເກວກໍຄືເຂົ້າ Analyze ໄປຫາເຊັດສະເກວ. ແລ້ວກໍປ່ຽນທີ່ເຮົາຮູ້ເມື່ອກີ້ ສະແດງວ່າ ເຮົາສະແດງໃຫ້ເຫັນຄືມີຢູ່ 50 ແລະ ຢູນິດເປັນມິນລີ ແລ້ວເຮົາກໍໂອເຄ. ຫຼັງຈາກນັ້ນເຮົາເຂົ້າໄປມາໃນອີກບາດໜຶ່ງ ແລ້ວຊູມເຂົ້າໄປເພື່ອພິສູດຄືນວ່າສະເກວທີ່ເຮົາເຊັດນັ້ນມັນກົງກັບ 50 ມິນລີແລ້ວບໍ່ ໂດຍທີ່ເຂົ້າໄປຫາອັນນ່າ straight line ຕົວນີ້ ແລ້ວກໍລອງແທກເບິ່ງ. ມີແຕ່ພຽງແຕ່ເອົາເມົາສ໌ຄລິກຄ້າງ ແລ້ວກໍລາກໄປ ແລ້ວເຮົາຈະສັງເກດເຫັນຄ່າຢູ່ທີ່ value ເນາະ ຢູ່ຈຸດນີ້ເນາະ ໃຫ້ສັງເກດຢູ່ບົນຖັນບັນທັດຕົວນີ້ມັນຈະອ່ານ ເຮົາມາເຫັນຢູ່ນີ້ວ່າ value ຂອງມັນເທົ່າໃດ. ເຮົາຄລິກຄ້າງຢູ່ດ້ານຊ້າຍຂ້າງຂອງ specimen ຂອງເຮົາ ວາງນີ້ ຕອນນີ້ຕົກຢູ່ປະມານ length ຂອງມັນເທົ່າກັບ 2328.88 ໝາຍຄວາມວ່າຄ່າຂອງມັນຍັງບໍ່ຖືກຕ້ອງ. ເຮົາຕ້ອງໄປເຊັດຄືນໃໝ່ ເຊັດສະເກວ ຢູ່ໃນທີ່ນີ້ 50 ຕົວນີ້ເປັນມິນລີ ແລ້ວໂອເຄ ແລ້ວມາເຮັດອີກຄັ້ງໜຶ່ງ ວ່າມັນຊິຕົກຢູ່ປະມານ 50 ມິນລີແມັດບໍ່. ສັງເກດເຫັນ 49.99 ສະແດງວ່າມັນແມ່ນຄ່ານັ້ນແລ້ວ. ສະແດງວ່າເຮົາສາມາດຄິດໄລ່ໄດ້ແລ້ວໃນຂັ້ນຕໍ່ໄປວ່າຊິຊອກຫາເນື້ອທີ່ຂອງອັນນ່າ internal check ຫຼືວ່າແຕກໃນນີ້ໄດ້ເທົ່າໃດ. ເຮົາພະຍາຍາມຊູມເຂົ້າໄປເລິກໆ ໃຫ້ມັນໃຫຍ່ໆ ເຮົາຈະເຫັນວ່າເນື້ອທີ່ ແລະ ລັກສະນະຮູບຮ່າງຂອງແຕກໃນມັນມີແບບນີ້. ສະນັ້ນ ກ່ອນອື່ນເຮົາຕ້ອງໄປເລືອກເອົາທູນຕົວໃໝ່. ໃນທີ່ນີ້ເຮົາເລືອກເອົາ Polygon Selection ຊຶ່ງເປັນ Polygon ຕົວທີສາມ. ຫຼັງຈາກນັ້ນເຮົາຈຶ່ງໄປຄລິກເອົາເປັນຄລິກລະຫວ່າງ ຄລິກລະຫວ່າງ ຄລິກລະຫວ່າງ ບໍ່ໄດ້ຄລິກລະລາກ ຄລິກລະຫວ່າງ ຄລິກລະຫວ່າງ ໄປເລື້ອຍໆ ຈົນຮອດຈຸດເລີ່ມຕົ້ນ ມັນກໍຈະຢຸດມັນເອງ ໄດ້ຕາມຮູບຮ່າງລັກສະນະຂອງການແຕກ. ຫຼັງຈາກນັ້ນເຮົາໄດ້ແລ້ວ ເຮົາຈຶ່ງເຂົ້າໄປຫາ Analyze ອີກຄັ້ງໜຶ່ງ ກ້າວໄປຫາທີ່ Tools ແລ້ວໄປຫາ ROI Manager ຊຶ່ງມາຈາກ Region of Interest Manager. ເຮົາຊິໄດ້ໜ້າຕ່າງຕົວນີ້ຂຶ້ນມາ. ຫຼັງຈາກນັ້ນໃຫ້ເຮົາ Add ຄລິກ Add ຕົວນີ້ ເຮົາຈະໄດ້ເນື້ອທີ່ເຂົ້າມາແລ້ວອີກຕົວໜຶ່ງ. ແລະ ໃນກໍລະນີຕໍ່ໄປ ເຮົາຕ້ອງການເພີ່ມໂປລີກອນໃໝ່ເຂົ້າມາ ວ່າໂປລີກອນຕົວນີ້ຈະມີເນື້ອທີ່ເທົ່າໃດ. ເຮົາກໍພຽງແຕ່ເຂົ້າໄປຫາບ່ອນເກົ່ານີ້ Polygon Selection ນີ້ ແລ້ວມາເຮັດຄືເກົ່າ ເຮັດຄືເກົ່າແບບດຽວກັນ. ຫຼັງຈາກໄດ້ຄລິກແລ້ວແລ້ວ ເຮົາກໍເຂົ້າ Add ເຮົາກໍຈະໄດ້ຕົວທີສອງ. ບາດນີ້ເຮົາຊິມາຄິດໄລ່ວ່າເນື້ອທີ່ຂອງສອງໂປລີກອນທີ່ເຮົາ select ມາເມື່ອກີ້ຫັ້ນ ມັນຈະມີເນື້ອທີ່ເທົ່າໃດ. ພຽງແຕ່ເຮົາກົດ Control ຄ້າງ ແລ້ວກໍຄລິກໃສ່ຕົວນີ້ ເຮົາຈະໄດ້ select ທັງສອງລາຍການຢູ່ໃນທີ່ນີ້ ແລ້ວເຂົ້າໄປຫາ Measure ເຮົາກໍຈະໄດ້ຄ່າຂອງມັນຢູ່ໃນທີ່ນີ້ ຄື Polygon ຕົວທີໜຶ່ງ ຕົວທີສອງ ໝາຍຄວາມວ່າ Area ທີ່ເຮົາໄດ້ຢູ່ໃນທີ່ນີ້ຄື ຕົວທີໜຶ່ງ 0.61 ມິນລີຕາແມັດ ແລະ ມີລວງຮອບຢູ່ 4.52. ວິທີການກຳນົດວ່າເຮົາຕ້ອງການ label ຫຼືວ່າສັນຍະລັກໃນການຄິດໄລ່ເຫຼົ່ານີ້ຫັ້ນຊິເຮັດແນວໃດ? ແມ່ນໃຫ້ເຮົາເຂົ້າໄປຫາ Analyze ແລ້ວໄປຫາ Set Measurement ມັນຈະມີບັນດາຫົວໜ່ວຍທີ່ເຮົາສົນໃຈວ່າຢາກໃຊ້ອັນໃດແດ່. ໃນທີ່ນີ້ສິ່ງທີ່ເຮົາເຫັນຢູ່ໃນທີ່ມີ Label Area ກັບ Perimeter ສິ່ງທີ່ເຮົາເຫັນຄືເຮົາຕິກຢູ່ໃນທີ່ນີ້ Area Perimeter ແລ້ວກໍ Display Label ອັນນີ້ຄືເຮົາເຊັດໄວ້. ຖ້າຕ້ອງການເພີ່ມເຕີມກໍທິກເອົາຕາມທີ່ມັນກຳນົດໃຫ້ຫັ້ນ. ພໍຫຼັງຈາກເຮົາໄດ້ຕົວນີ້ແລ້ວ ເຮົາຍັງສາມາດເຊບໄຟລ໌ຕົວນີ້ເປັນ Excel ໄດ້ ເພື່ອໄປຄຳນວນໃນຂັ້ນຕໍ່ໄປ. ຄືຕົວຢ່າງໃນທີ່ນີ້ ຂ້າພະເຈົ້າຊິເຊບໃຫ້ເບິ່ງ ເປັນ Result ຫຼືວ່າເຮົາປ່ຽນຊື່ກໍໄດ້ A ສົມມຸດວ່າ A ເຊບໃສ່ຢູ່ໜ້າ Desktop ເອົາ Close ຕົວນີ້ໄປ A ໃສ່ໄປສອງ A ຕົວນີ້ເນາະ ເຮົາ Double Click ຈະຂຶ້ນມາຢູ່ທີ່ Excel ມີບັນຫາໜ້ອຍໜຶ່ງ. ອັນນີ້ບໍ່ແມ່ນບັນຫາຂອງໂປຣແກຣມເນາະ ເປັນບັນຫາຂອງຄອມພິວເຕີຂ້າພະເຈົ້າເອງ. ເຈົ້າກໍໄດ້ອາໄສວິທີນີ້ເອົາລາກມາໄວ້ເອງ. ຫຼັງຈາກນັ້ນເຮົາກໍຈະໄດ້ ຄືບໍ່ອອກມາຈັກເທື່ອເນາະ. ໂອເຄເດ້ ເຮົາກໍຈະໄດ້ຕົວນີ້ເນາະ ມີ Label ຄ້າຍໆກັບຕົວນີ້. ສະນັ້ນເວລາຮອດຈຸດນີ້ ເຮົາສາມາດຄິດໄລ່ເບິ່ງວ່າ Sum ຂອງມັນເທົ່າໃດ Average ຫຼືວ່າ Maximum Minimum ຂອງມັນເທົ່າໃດຢູ່ໃນທີ່ນີ້ ໃນຂັ້ນຕໍ່ໄປເນາະ. ອັນນີ້ເປັນການສາທິດໃນການນຳໃຊ້ ImageJ ຊຶ່ງ ImageJ ນີ້ເປັນ Open Source ທຸກຄົນສາມາດນຳໃຊ້ໄດ້ໂດຍທີ່ບໍ່ຈຳເປັນຕ້ອງຈ່າຍຄ່າ. ເຮົາສາມາດເບິ່ງວ່າມັນແມ່ນຫຍັງແດ່. ImageJ ເວີຊັນ 1.49V ເນາະ ເຊິ່ງພັດທະນາໂດຍ Wayne Rasband National Institutes of Health USA ເນາະ. ຖ້າມີຫຍັງສົນໃຈເພີ່ມເຕີມ ຢາກຕິດຕໍ່ຫາເຂົາເຈົ້າກໍຕິດຕໍ່ຫາຕາມເວັບໄຊຕົວນີ້ ຫຼືຖ້າຢາກໄດ້ຊອບແວຕົວນີ້ກໍສາມາດເຂົ້າໄປຫາເວັບໄຊຕົວນີ້ໄດ້ ແລ້ວກໍໄປດາວໂຫຼດເອົາໂດຍກົງ ເພາະວ່າແຕ່ລະປີເຂົາເຈົ້າມີການປັບປຸງ ແລະ ພັດທະນາເວີຊັນຕົວນີ້ຂຶ້ນໄປເລື້ອຍໆ ຊຶ່ງກໍມີຫຼາຍໆເທມເພລດ ແລ້ວກໍຫຼາຍໆຟັງຊັນທີ່ ແລ້ວກໍຫຼາຍໆທູລທີ່ວ່າມັນມີຄວາມເປັນໄປໄດ້ທີ່ເຮົາສາມາດດາວໂຫຼດເອົາມາເສີມເຂົ້າຢູ່ໃນທູລ ຄືດັ່ງທີ່ຂ້າພະເຈົ້າເຄີຍສະເໜີມາຕົວນີ້ຫັ້ນ ມັນຈະມີຫຼາຍໆອີກ ເພື່ອໃຫ້ແທດເໝາະກັບວຽກງານນຳໃຊ້ຕົວຈິງຫັ້ນ. ຂອບໃຈ.